ສະບາຍດີທຸກຄົນ. ເກັບມັງຄຸດ ນີ້ ເສັ້ນທາງຕະຫຼາດສາລາແດງ. ເອົາ ມື້ນີ້ເຮົາກໍໄດ້ເກັບມັງຄຸດເປັນທີ່ຮຽບຮ້ອຍທຸກຄົນ ເພາະວ່າຕອນເກັບນະ ຄຳກອງບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າມັງຄຸດມັນຍັງເຫຼືອບໍ່ຫຼາຍຫັ້ນນະ ກໍເລີຍໃຫ້ເບິ່ງຕອນເກັບແລ້ວເນາະ. ຢູ່ນີ້ສີ່ກະຕ່າເນາະ ສີ່ກະຕ່າ ຫຼືວ່າສີ່ເຂ່ງ ຢູ່ພຸ້ນ ຢູ່ນອກພຸ້ນສາມເຂ່ງ ຢູ່ພຸ້ນເນາະ ສາມເຂ່ງ. ກໍມາເບິ່ງຢູ່ນີ້ເນາະ ຢູ່ນີ້ກໍຫົກເຂ່ງ ຢູ່ນີ້ເນາະ ຢູ່ຫັ້ນສີ່ ຢູ່ນີ້ຫົກເນາະ ຢູ່ນີ້ຫົກເຂ່ງທຸກຄົນ ນີ້ ຢູ່ນີ້ຫົກເຂ່ງເນາະ. ຢູ່ນີ້ຫົກເຂ່ງ ເຕັມໆ ຕົວໃດກໍໄດ້ ຫົກເຂ່ງ ລວມໆ ກັບມື້ນີ້ໄດ້ 13 ເຂ່ງທຸກຄົນເນາະ ໄດ້ 13 ເຂ່ງ. ມັງຄຸດກະເລີ່ມໃກ້ຊິເບິດແລ້ວທຸກຄົນເອີຍ ເບົາບາງລະ ອີກບໍ່ດົນກະໄດ້ອຳລາພາຈາກກັບບ້ານເຮົາພຸ້ນແຫຼະເນາະ. ອັນນີ້ກະອົດທົນເກັບໄປກ່ອນ ແປງໂຕນັ້ນກະຍັງອີກປະມານ ເກັບອີກປະມານລອບໜຶ່ງສອງລອບກະໜ້າຈະເບິດຄືກັນ ແປງນີ້ກະເນາະ. ມື້ນີ້ແລ້ວຕາເວັນເລີຍ ມື້ນີ້ເນາະ ປະມານ 3 ໂມງແລ້ວ. ນັ່ງລໍຖ້າເຂົາເຈົ້າມາຮັບ ຈັກໜ້ອຍກໍໄດ້ ນັ່ງລໍຖ້າເຖົ້າແກ່ມາຮັບ. ເຂົາກໍເວະຫຼາຍ ພາລະຫຼາຍທຸກຄົນ. ເຮົາກໍເກັບແລ້ວກໍນັ່ງຖ້າກ່ອນ ພັກຜ່ອນສະເໝີຍຖ້າເນາະ. ນີ້ຢູ່ກາງສວນ ມັງຄຸດມັນບໍ່ດົກປານໃດປີນີ້ ກະມີສ່ຳໃດກະເອົາໄປສ່ຳນັ້ນກ່ອນ. ຈັ່ງໃດກະສູ້ໆຄືເກົ່າຫັ້ນລະເນາະ. ໂອ້ ຢູ່ພຸ້ນເນາະ ຢູ່ພຸ້ນສາມເຂ່ງ ນີ້ ຢູ່ຕາມແຄມໜອງສະນີ້ແຫຼະ. ໂອ້ຍ ໜອງສະກໍໂຄດໃຫຍ່ເລີຍ. ມື້ນີ້ເປັນໂອກາດດີນະ ຝົນບໍ່ຕົກຫ້ຳມື້ນີ້ ແລ້ງໝົດມື້ເນາະ. ຄັນແບບນີ້ກໍໄຄແນ່ທຸກຄົນເອີຍ ເວລາເຮົາຂຶ້ນຕົ້ນຫັ້ນນະ ມັນຍັງບໍ່ເມີຍ ມັນບໍ່ມື່ນແນ່ເນາະ ກໍພໍສູ້ໄຫວຢູ່. ຖ້າວ່າຝົນຕົກຕະຫຼອດນີ້ກໍຍອມເລີຍ ບໍ່ໄຫວ ເມີຍ ງ່າໄມ້ກໍມື່ນພ້ອມເນາະ. ນີ້ກໍຈົບແລ້ວຮຽບຮ້ອຍມັນເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນທຸກຄົນ ພົບກັນໃນຄລິບໜ້າເນາະ. ຕອນແລງໆເຮົາກໍໄດ້ ເພິ່ນມາຮັບ ເຮົາກໍໄດ້ຂີ່ລົດເມືອເນາະ. ຕົ້ນກໍຊິປະມານນີ້ທຸກຄົນ ບາຍບາຍ ພົບກັນໃນຄລິບໜ້າ. ຕອນແລງຂີ່ລົດເມືອ ນັ່ງຖ້າເຂົາກ່ອນທຸກຄົນ ໂອເຄ.